ດີ ຂ້ອຍຊື່ ນາງ ພອນພະນາ ນາດຊົງເມືອງ ຮຽນຢູ່ຫ້ອງ 1 ກ ເຄມີສາດ ລະບົບ 12+4 ວິຊາສຶກສາສາດທົ່ວໄປ ສອນໂດຍອາຈານ ບຸລຽນ ເທບພອນໄຊ. ຫົວຂໍ້ນຳສະເໜີ ເນື້ອໃນການສຶກສາ ມີສອງຫົວຂໍ້ໃຫຍ່ຄື ໜຶ່ງ ຫຼັກມູນການສຶກສາ, ສອງ ລັກສະນະຂອງການສຶກສາໃນລາວ. ຂໍ້ທີໜຶ່ງ ຫຼັກມູນການສຶກສາ. ຫຼັກມູນການສຶກສາຂອງລາວປະກອບມີ ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ພາລະສຶກສາ ແລະ ສິລະປະສຶກສາ. 1.1 ຄຸນສົມບັດສຶກສາ. ໜຶ່ງ ຄວາມໝາຍ. ຄຸນສົມບັດສຶກສາໝາຍເຖິງການສຶກສາເພື່ອໃຫ້ນັກຮຽນເປັນຄົນດີ, ປະພຶດດີ, ມີຄຸນລັກສະນະຕາມທີ່ຕ້ອງການທາງດ້ານແນວຄິດ, ທັກສະ, ຄ່ານິຍົມ ແລະ ພຶດຕິກຳທີ່ສະແດງອອກ. ຄຸນສົມບັດມີບົດບາດສຳຄັນໃນການສ້າງພົນລະເມືອງດີໃຫ້ແກ່ປະເທດຊາດ ເພື່ອໃຫ້ສັງຄົມມີຄວາມສີວິໄລ, ຍຸຕິທຳ, ມີຄວາມສະຫງົບ, ປາສະຈາກຄວາມຂັດແຍ່ງ ແລະ ຫຼຸດຜ່ອນປາກົດການຫຍໍ້ທໍ້ຕ່າງໆ. 1.2 ປັນຍາສຶກສາ. ໜຶ່ງ ຄວາມໝາຍ. ປັນຍາສຶກສາໝາຍເຖິງການສຶກສາເພື່ອໃຫ້ຜູ້ຮຽນມີຄວາມຮູ້, ຄວາມສະຫຼາດ ແລະ ທັກສະທີ່ຈຳເປັນສຳລັບການຮຽນຕໍ່ຂັ້ນສູງຂຶ້ນໄປ, ການດຳລົງຊີວິດ, ການປະກອບອາຊີບ ແລະ ການສຶກສາແບບຕໍ່ເນື່ອງຕະຫຼອດຊີວິດ, ໂດຍເນັ້ນຜູ້ຮຽນສຳຄັນ ແລະ ຖືວ່າທຸກຄົນສາມາດຮຽນຮູ້ ແລະ ພັດທະນາຕົນເອງໄດ້ຕາມຄວາມສາມາດຂອງແຕ່ລະຄົນ. 1.3 ແຮງງານສຶກສາ. ໜຶ່ງ ຄວາມໝາຍ. ແຮງງານສຶກສາໝາຍເຖິງການເຮັດວຽກດ້ວຍກຳລັງ, ຄວາມສາມາດທາງດ້ານຮ່າງກາຍ, ມັນສະໝອງ, ສະຕິປັນຍາ. ແຮງງານສຶກສາຍັງມີບົດບາດສຳຄັນໃນການຊ່ວຍພັດທະນາໃຫ້ຜູ້ຮຽນມີຄວາມຮູ້ການອອກແຮງງານດ້ວຍມັນສະໝອງກັບການອອກແຮງງານດ້ວຍກຳລັງ ຫຼື ດ້ວຍຕີນມືຂອງຕົນ, ເຮັດໃຫ້ຜູ້ຮຽນສາມາດຊ່ວຍຕົນເອງໃນການດຳລົງຊີວິດ, ມີການຜະລິດ, ມີລາຍຮັບ ແລະ ຊ່ວຍພັດທະນາສັງຄົມ, ນັ້ນກໍຄືປະເທດຊາດ. 1.4 ພາລະສຶກສາ. ໜຶ່ງ ຄວາມໝາຍ. ພາລະສຶກສາໝາຍເຖິງການອອກກຳລັງກາຍເພື່ອໃຫ້ຮ່າງກາຍ ແລະ ສຸຂະພາບແຂງແຮງ, ເນັ້ນໃຫ້ຜູ້ຮຽນນຳໃຊ້ກິດຈະກຳ, ການເຄື່ອນໄຫວ, ການຫຼິ້ນເກມ ແລະ ອື່ນໆ. ການຫຼິ້ນກິລາເປັນເຄື່ອງມືໃນການພັດທະນາດ້ານຮ່າງກາຍ, ຈິດໃຈ, ອາລົມ, ສັງຄົມ ແລະ ສະຕິປັນຍາໃຫ້ສົມບູນ. 1.5 ສິລະປະສຶກສາ. ໜຶ່ງ ຄວາມໝາຍ. ສິລະປະສຶກສາໝາຍເຖິງການຮຽນສິລະປະ ໂດຍເນັ້ນໃຫ້ຜູ້ຮຽນມີຄວາມຮູ້ ແລະ ທັກສະກ່ຽວກັບສິລະປະກຳ ແລະ ສິລະປະດົນຕີ, ຮັກຄວາມສວຍງາມ, ມີຈິດໃຈອ່ອນໂຍນ, ມີຄວາມລິເລີ່ມຈິນຕະນາການ ແລະ ມີຄວາມຄິດສ້າງສັນງານສິລະປະ, ເຫັນຄຸນຄ່າທາງສິລະປະ ແລະ ນຳໃຊ້ເຂົ້າໃນຊີວິດປະຈຳວັນ. ຂໍ້ສອງ ລັກສະນະຂອງການສຶກສາໃນລາວ. ລັກສະນະຂອງການສຶກສາລາວໝາຍເຖິງຈຸດພິເສດທີ່ເປັນລັກສະນະສະເພາະຂອງການສຶກສາລາວ, ເຊິ່ງປະກອບດ້ວຍສາມລັກສະນະຄື ລັກສະນະຊາດ, ລັກສະນະວິທະຍາສາດທັນສະໄໝ ແລະ ລັກສະນະມະຫາຊົນ. ສາມລັກສະນະດັ່ງກ່າວໄດ້ກາຍເປັນຫຼັກການ ຫຼື ວິໄສທັດໃນການພັດທະນາການສຶກສາຂອງລາວມາຫຼາຍທົດສະວັດແລ້ວ. 2.1 ລັກສະນະຊາດ. ໜຶ່ງ ຄວາມໝາຍ. ລັກສະນະຂອງຊາດແມ່ນສ້າງຄົນລາວໃຫ້ມີຄວາມຮັກຊາດລາວ, ຮັກບ້ານເກີດເມືອງນອນ, ພູມໃຈໃນກຽດສັກສີ ແລະ ຄວາມເປັນລາວ, ມີຄວາມສາມັກຄີ, ເປັນພົນລະເມືອງດີຂອງຊາດ, ມີລະດັບການສຶກສາ, ມີຄວາມຮູ້ຄວາມສາມາດ, ມີຫົວຄິດປະດິດສ້າງ, ມີວິຊາຊີບ ແລະ ມີສຸຂະພາບແຂງແຮງ ເພື່ອຮັບໃຊ້ພາລະກິດການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ. 2.2 ລັກສະນະວິທະຍາສາດທັນສະໄໝ. ໜຶ່ງ ຄວາມໝາຍ. ການສຶກສາທີ່ມີລັກສະນະວິທະຍາສາດທັນສະໄໝ ເພື່ອສຶກສາໃຫ້ຜູ້ຮຽນມີຄວາມຮູ້ຄວາມສາມາດເທົ່າທຽມກັບສາກົນ ແລະ ມີທັກສະດ້ານຄະນິດສາດ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ, ເຕັກໂນໂລຊີ ແລະ ຂໍ້ມູນຂ່າວສານຕ່າງໆ. ຂໍ້ 2.3 ລັກສະນະມະຫາຊົນ. ໜຶ່ງ ຄວາມໝາຍ ແມ່ນການຂະຫຍາຍໂອກາດໃຫ້ປະຊາຊົນລາວບັນດາເຜົ່າໄດ້ຮັບການສຶກສາຂັ້ນພື້ນຖານຢ່າງທົ່ວເຖິງ, ໄດ້ຍົກລະດັບຄວາມຮູ້ຄວາມສາມາດຢ່າງຕໍ່ເນື່ອງ, ຕະຫຼອດຊີວິດ ຕາມຄວາມສາມາດຂອງແຕ່ລະຄົນ, ສົມທົບກັບການສຶກສານອກໂຮງຮຽນ ແລະ ການສຶກສາໃນຄອບຄົວ, ສັງຄົມ, ສົ່ງເສີມໃຫ້ທົ່ວເຖິງສັງຄົມໃຫ້ມີສ່ວນຮ່ວມໃນວຽກງານການພັດທະນາການສຶກສາ ແລະ ສຶກສາອົບຮົມຄົນລຸ້ນໃໝ່ໃຫ້ເຕີບໃຫຍ່, ຂະຫຍາຍຕົວຢ່າງຮອບດ້ານ ແລະ ສົມສ່ວນ. ຜ່ານບົດລາຍງານກໍສິ້ນສຸດພຽງເທົ່ານີ້. ຂໍຂອບໃຈ.